ຖ້າທ່ານຢາກເວົ້າພາສາຫວຽດໃຫ້ໄດ້ຫຼ່ຽນໄຫຼ ນັບຕັ້ງແຕ່ທຳອິດ, ຂໍເຊີນທ່ານເຂົ້າຮ່ວມຫ້ອງຮຽນອອນລາຍຂອງພວກເຮົາໄດ້ທີ່ເວັບໄຊ phasaviet.com. ສຳລັບຂໍ້ທີສີ່ຢູ່ນີ້ແມ່ນປີເນາະ, ປີພາສາຫວຽດຊິເວົ້າວ່າ năm, năm ເວົ້າຄືກັບເລກຫ້າຫັ້ນແຫຼະເນາະ, ແປວ່າປີ. ແລ້ວບາດນີ້ ປີກ່ອນ, ປີກ່ອນພາສາຫວຽດຊິເວົ້າວ່າ năm kia, năm kia ຫຼື năm trước nữa, năm trước nữa ຈະແປວ່າປີກ່ອນເນາະ. ຈະແປວ່າປີກ່ອນ. ບາດນີ້ປີກາຍ, ປີກາຍຫວຽດເວົ້າວ່າ năm ngoái, năm ngoái ຫຼືວ່າ năm trước, năm trước ແມ່ນປີກາຍ. ປີນີ້, ປີນີ້ພາສາຫວຽດເວົ້າວ່າ năm nay, năm nay là ປີນີ້. ປີນີ້ là năm nay. ຕໍ່ໄປ ປີໜ້າ, ປີໜ້າພາສາຫວຽດເວົ້າວ່າ năm sau, năm sau ຫຼືວ່າ sang năm, sang năm ຫຼືວ່າ năm tới, năm tới. ສາມຄຳນີ້ຈະແປວ່າປີໜ້າ. Năm sau ປີໜ້າ, sang năm ກໍປີໜ້າ, năm tới ກໍຄືປີຊິມານີ້ ຫຼືວ່າເວົ້າອີກແບບໜຶ່ງວ່າປີໜ້າເນາະ. ສາມຄຳນີ້ຫັ້ນນະ ຊິແປວ່າປີໜ້າ. ບາດນີ້ປີເນີ, ປີເນີ ຫຼືວ່າປີຕໍ່ໄປເນາະ, ພາສາຫວຽດຊິເວົ້າວ່າ năm sau nữa, năm sau nữa ແມ່ນປີເນີ. ປີເນີ là năm sau nữa ເນາະ, ອັນນີ້ຈະແມ່ນປີໃນພາສາຫວຽດເນາະ. Năm kia, năm trước nữa, năm kia ຫຼືວ່າ năm trước nữa ລະແມ່ນປີກ່ອນ, ປີກ່ອນ. ປີກາຍນີ້ພາສາຫວຽດເວົ້າວ່າ năm ngoái, năm ngoái hay là năm trước, năm trước. ປີນີ້ năm nay, năm nay ປີນີ້. ປີໜ້າ năm sau, năm sau, sang năm, sang năm, năm tới, năm tới ລະແມ່ນປີໜ້າ. ບາດນີ້ປີເນີ, ປີເນີເວົ້າວ່າ năm sau nữa, năm sau nữa ລະແມ່ນປີເນີເນາະ. ບາດນີ້ພວກເຮົາໄປເບິ່ງເດືອນນຳກັນອີກເນາະ. ສຳລັບເດືອນເນາະ, ເດືອນຄືດັ່ງທີ່ພວກເຮົາໄດ້ຮຽນແລ້ວ, ເດືອນພາສາຫວຽດເວົ້າວ່າ tháng, tháng ຈະແປວ່າເດືອນເນາະ. ແລະ ບາດນີ້ພວກເຮົາມາເບິ່ງຢູ່ນີ້ tháng này, tháng này ພວກເຮົາມາເອົາເດືອນນີ້ກ່ອນເນາະ, tháng này ຈະແປວ່າເດືອນນີ້. ເດືອນນີ້, ບາດນີ້ເຮົານັບໄປໃນອະດີດ, ຄືເດືອນກ່ອນນັ້ນກໍເວົ້າວ່າ tháng trước. ເດືອນກ່ອນ ຫຼືວ່າເດືອນທີ່ແລ້ວນີ້ເວົ້າວ່າ tháng trước ເນາະ. ບາດນີ້ເດືອນກ່ອນໆນັ້ນອີກກໍເວົ້າວ່າ tháng trước nữa. ເດືອນກ່ອນໆ ລະແມ່ນ tháng trước nữa. ສ່ວນ tháng trước ລະແມ່ນຄືເດືອນທີ່ຫາກະຜ່ານມານີ້ນະ, ເດືອນທີ່ຫາກະແລ້ວນີ້ນະ ເອີ້ນວ່າ tháng trước ເນາະ. Tháng này, tháng này ລະເດືອນນີ້. ບາດນີ້ເດືອນໜ້າ, ເດືອນໜ້າພາສາຫວຽດກໍຈະເວົ້າໄດ້ສາມແບບຄືກັນກັບປີເນາະ. ເດືອນໜ້າພາສາຫວຽດຊິເວົ້າວ່າ tháng sau, tháng sau ຫຼືວ່າ sang tháng ຫຼືວ່າ tháng tới, tháng tới, sang tháng, tháng sau. ສາມຄຳນີ້ຊິແປວ່າເດືອນໜ້າ. ເດືອນໜ້າ. ບາດນີ້ເດືອນເນີ, ເດືອນເນີ ພາສາຫວຽດກໍເວົ້າວ່າ tháng sau nữa, tháng sau nữa ກໍເດືອນເນີ. ເດືອນເນີ ລະພາສາຫວຽດເວົ້າວ່າ tháng sau nữa, tháng sau nữa ເດືອນເນີ. Tháng tới ເດືອນຊິມານີ້ ຄືເດືອນຊິມານີ້ ເດືອນໜ້າແຫຼະເນາະ ຫຼືວ່າ sang tháng, tháng sau ລະແປວ່າເດືອນໜ້າ. Tháng này, tháng này ເດືອນນີ້. Tháng trước, tháng trước ເດືອນກ່ອນ. Tháng trước nữa, tháng trước nữa ຄື ຄືເດືອນກ່ອນໆນັ້ນເນາະ. ອັນນີ້ຈະແມ່ນເດືອນໃນພາສາຫວຽດ. ຕໍ່ໄປພວກເຮົາໄປເບິ່ງອາທິດນຳກັນ. ສຳລັບອາທິດ, ອາທິດພາສາຫວຽດເວົ້າວ່າ tuần, tuần ແປວ່າອາທິດເນາະ. ແລະ ວັນນີ້ພວກເຮົາມາເລີ່ມຈາກອາທິດນີ້. ອາທິດນີ້, ເອົາອາທິດນີ້ເປັນອາທິດທີ່ວ່າເປັນໂຕຕັ້ງ ເພາະວ່າມັນເປັນປັດຈຸບັນເນາະ. ອາທິດນີ້ພາສາຫວຽດເວົ້າວ່າ tuần này, tuần này ແປວ່າອາທິດນີ້. ອາທິດນີ້ເວົ້າວ່າ tuần này. ບັດນີ້ພວກເຮົານັບໄປໃນອະດີດ ຄືອາທິດກ່ອນເວົ້າວ່າ tuần trước, tuần trước ແມ່ນອາທິດກ່ອນ. ອາທິດກ່ອນ là tuần trước, tuần trước. ບັດນີ້ tuần trước nữa, tuần trước nữa ອາທິດກ່ອນ ແລະ ອາທິດກ່ອນໆນັ້ນອີກ ເວົ້າວ່າ tuần trước nữa. ໝາຍຄວາມວ່າອາທິດທີ່ວ່າກ່ອນຈາກຊິມາຮອດອາທິດນີ້ ລະເວົ້າວ່າ tuần trước nữa, tuần trước nữa ເນາະ. ບັດນີ້ອາທິດນີ້ແລ້ວ ອາທິດໜ້າເດ ຊິເວົ້າຈັ່ງໃດ? ອາທິດໜ້າພາສາຫວຽດກໍເວົ້າໄດ້ສາມແບບ ຄືກັນກັບເດືອນ ແລ້ວກະປີໃນພາສາຫວຽດເນາະ. ຄືຊິເວົ້າວ່າ tuần sau, tuần sau ຫຼືວ່າ sang tuần, sang tuần ຫຼື tuần tới, tuần tới. ສາມຄຳນີ້ກໍແປວ່າອາທິດໜ້າ. ອາທິດໜ້າເວົ້າໄດ້ສາມແບບ ຄື tuần tới, sang tuần ຫຼືວ່າ tuần sau. ບັດນີ້ອາທິດຕໍ່ໄປ ຫຼືວ່າອາທິດເນີເດ ກໍເວົ້າວ່າ tuần sau nữa, tuần sau nữa, tuần sau nữa ກະອາທິດເນີ. Tuần sau nữa ອາທິດເນີ. Tuần tới ຫຼືວ່າ sang tuần ຫຼືວ່າ tuần sau ອາທິດໜ້າ, ອາທິດໜ້າ. Tuần này ອາທິດນີ້. Tuần trước ອາທິດກ່ອນ. Tuần trước nữa ກະອາທິດກ່ອນໆນັ້ນ, ອາທິດທີ່ວ່າກ່ອນຊິມາຮອດອາທິດນີ້ນີ້ ລະເວົ້າວ່າ tuần trước nữa ເນາະ. ອັນນີ້ຈະແມ່ນອາທິດ, ເດືອນ ແລ້ວກະປີໃນພາສາຫວຽດ. ຕໍ່ໄປພວກເຮົາໄປເບິ່ງມື້ໃນພາສາຫວຽດ.